ໂອເຄ ມາເຂົ້າຕໍ່ໃນຂອງຕົວສ່ວນຂອງການ insert ຂອງຂໍ້ມູນເຂົ້າໃນຕາລາງເນາະ. ໃຫ້ສ້າງໄຟລ໌ຂຶ້ນມາໄຟລ໌ໜຶ່ງ ກໍຄືໄຟລ໌ ຂ້ອຍຕັ້ງຊື່ເປັນຊື່ຫຼີ ຊື່ຫຼີຂອງເມນູ. ໃນໄຟລ໌ຊື່ຫຼີຂອງເມນູນີ້ ຂ້ອຍຈະເອີ້ນຊື່ທີ່ວ່າຂ້ອຍສ້າງໃນຟອມຂອງ ຂ້ອຍຈະເອີ້ນຊື່ລະວ່າຊື່ຂອງເຕັນເມນູ ແລ້ວກະຂອງເນມຂອງໄອຄອນນີ້ເນາະ ເຂົ້າມາເນາະ. ຂ້ອຍ include ໄຟລ໌ include ຂ້ອຍກໍສ້າງແລ້ວ. ຫຼັງຈາກນັ້ນ ຂ້ອຍລົບຕົວນີ້ສ່ວນໝົດ ແລ້ວຂ້ອຍເປີດແທັກ PHP ຂຶ້ນມາໃໝ່. ຂໍໂທດ PHP ປິດດ້ວຍ PHP ເນາະ. ອັນນີ້ເຮົາມາຈະເລີ່ມການ insert ຂໍ້ມູນລົງໃນຂອງຖານຕາລາງແລ້ວເນາະ. ທຳອິດໃຫ້ເຮົາເອີ້ນໄຟລ໌ຂອງ include ໃນການເຊື່ອມຕໍ່ລະຫວ່າງຖານຂໍ້ມູນກັບເວັບເຮົາກ່ອນ ກໍຄືໄຟລ໌ຂອງ include ເນາະ. ຖ້າໃຜຢ້ານພິມຊື່ຜິດກະ copy ມາເລີຍ. ຂໍໂທດ copy ກໍຢ່າລືມຕົວໃສ່ .php. ຫຼັງຈາກນັ້ນເນາະ ເຮົາເຊບເບິ່ງ ມັນເອີ້ນໄຟລ໌ include ໃຫ້ເຮົາໄດ້ບໍ່? ໂອເຄເນາະ ຖືວ່າໄດ້. ໃນສ່ວນນີ້ຂ້ອຍຈະຕັ້ງຕົວແປໜຶ່ງ ກໍຄືຕົວແປ link ຕົວແປ link ເທົ່າກັບ ກໍຄືຕໍ່ມາເປັນຊື່ຂອງຟັງຊັນເນາະ. ແຕ່ວ່າໃນຊື່ຂອງຟັງຊັນນີ້ ຂ້ອຍຕັ້ງຊື່ເປັນຫຍັງ? ຟັງຊັນຂ້ອຍຕັ້ງຊື່ເປັນ get ໜ່ວຍນີ້ ເພື່ອຂ້ອຍຈະເອີ້ນຟັງຊັນນີ້ໄປໃຊ້ເນາະ ກໍຄືຂ້ອຍກໍຕ້ອງໃສ່ໄປເລີຍວ່າ get ໜ່ວຍ. ຖ້າມັນຖືກຕ້ອງ ມັນຈະຂຶ້ນມາໃຫ້ນີ້ເລີຍເນາະ get ໜ່ວຍ. ຫຼັງຈາກນັ້ນເນາະ ຂ້ອຍຕັ້ງຕົວແປຂຶ້ນມາຕົວແປໜຶ່ງ ກໍຄືເຕັນເມນູ ຫຼືວ່າໝູ່ເພື່ອນຢາກຕັ້ງແນວໃດກໍໄດ້ ເທົ່າກັບໂດລາ ຂີດລຸ່ມ ແລ້ວກໍຄືຂ້ອຍສົ່ງທີ່ເປັນ float ແມ່ນບໍ່? ຂ້ອຍກໍໃສ່ float ລົງໄປ ແຕ່ກໍໃສ່ຊື່ ກະຊື່ໃນແທັກ ຊື່ໃນທີ່ນີ້ເນາະ ແມ່ນຊື່ຂອງນີ້ເນາະ ເນມ ໄອ້ເຕັນເມນູນີ້ເນາະ ຂ້ອຍ copy ໄປເລີຍ ແລ້ວວາງປຶບ ແລ້ວປິດ. ຕົວທີສອງກໍເຮັດຄ້າຍໆກັນເນາະ ຕົວຂອງໄອຄອນ ຂ້ອຍ copy ບັນທັດນີ້ລົງມາເລີຍເນາະ ເພື່ອໄວ ແລ້ວກະໄອຄອນ ກະຊື່ເນາະ ກະເປັນໄອຄອນໃຫ້ໝູ່ເພື່ອນໄປເບິ່ງ. ຫຼັງຈາກນັ້ນເນາະ ເຮົາຈະເລີ່ມເອີ້ນໃຊ້ຄຳສັ່ງຂອງ insert ຕົວຂອງ SQL ເນາະ ຂອງ MySQL. ໃນນີ້ຂ້ອຍຈະຕັ້ງຕົວແປໜຶ່ງ ກໍຄືຕົວແປຂອງ SQL ເທົ່າກັບໂຄດ insert ເນາະ ກໍຄື insert into ເນາະ insert ແລ້ວກໍ into insert into ມັນຈະ insert ເຮົາຈະ insert into ເຂົ້າໃນຂອງຕາລາງຕົວໃດ ເຮົາກໍໄປເບິ່ງຊື່ກ່ອນວ່າຕາລາງຕົວໃດ. ໃນຄືໃນທີ່ນີ້ກໍແມ່ນຕາລາງຂອງເມນູເນາະ ກໍເບິ່ງຊື່ນີ້ກໍເປັນເມນູເນາະ ໂອເຄ ຊື່ເມນູ. ຫຼັງຈາກນັ້ນເຮົາຕ້ອງການ insert ເຂົ້າ field ຕົວໃດ ກໍຄື field ເຕັນເມນູ field ເຕັນເມນູກັບໄອຄອນ ເພາະວ່າ ID ຂອງເຮົານະ ເຮົາເຮັດເປັນ automatic ແລ້ວເນາະ ກໍເບິ່ງຊື່ວ່າເຕັນເມນູຕົວນີ້ກັບໄອຄອນຕົວນີ້ນີ້ ຊື່ຂອງມັນນີ້ ວ່າມັນຕົງກັນຫຼືບໍ່ນີ້ ກັບຕົວນີ້ ກັບຕົວນີ້ເນາະ. ຫຼັງຈາກນັ້ນຄ່າ value ໃນສ່ວນຂອງ value ເນາະ ເຮົາກໍຈະເອົາໃນສ່ວນຂອງ value ຂອງນີ້ເນາະ ກໍຄືນີ້ຕົວແປເຮົາຕັ້ງນີ້ແຫຼະ ມັນຕ້ອງການ value ຕົວນີ້ ຄືແທັກປິດເປີດ ເຄື່ອງໝາຍສອງ ເຄື່ອງໝາຍຂີດໜຶ່ງເນາະ ປິດເປີດເຄື່ອງໝາຍສອງຂີດ ກໍຄືເອີ້ນມາເປັນເຕັນເນາະ ຄືເຕັນ. ອີກ field ໜຶ່ງກໍຄື field ຂອງໄອຄອນເນາະ ກໍຄືເຮົາຕັ້ງໄວ້ ໂອເຄເນາະ ປະມານນີ້. ຕໍ່ມາເນາະ ເຮົາຈະໃຫ້ມັນ ຂ້ອຍລອງ echo ເບິ່ງກ່ອນວ່າມັນດຶງຂໍ້ມູນມາໄດ້ບໍ່ ມັນດຶງຂໍ້ມູນທີ່ເຮົາຫຍົບໃສ່ໃນຂອງ ທີ່ເຮົາໃສ່ໃນບ່ອນຟອມໄດ້ບໍ່ ຂ້ອຍລອງ echo ອອກມາເບິ່ງກ່ອນເນາະ. ຕົວນີ້ກໍຂ້ອຍກໍໃສ່ເປັນ action ໄປໄຟລ໌ຕົວວ່າຊື່ລີເມນູ ເພາະວ່າຂ້ອຍເພີ່ມຂໍ້ມູນແລ້ວໃຫ້ມັນໄປໃນສ່ວນຂອງຊື່ລີຕົວນີ້ ຂ້ອຍ copy ໄປເລີຍ ຂ້ອຍ copy ມາໃນສ່ວນຂອງ action ນີ້ ຂ້ອຍວາງໄປ .php ເນາະ. ໂອເຄ ຂ້ອຍມາລອງ preview ຂ້ອຍຣັນເບິ່ງເນາະ. ຂ້ອຍລອງໃສ່ຄຳວ່າໜ້າຫຼັກ ແລະ ໄອຄອນ iPhone ຕົວນີ້ ແລ້ວຂ້ອຍລອງກົດປຸ່ມເທສເບິ່ງວ່າມັນໄປບໍ່. ໂອເຄເນາະ ໜ້າຫຼັກນີ້ມາ ແລ້ວກະໃນສ່ວນຂອງນີ້ກະໂອເຄເນາະ ຖືວ່າໄດ້. ຫຼັງຈາກເຮົາໄດ້ແນວນີ້ແລ້ວ ຫຼັງຈາກມັນ insert ແບບຂໍ້ມູນໄດ້ເຂົ້າມາຄົບໝົດທຸກອັນແລ້ວ ເຮົາກໍໃຫ້ມັນ query ຫຼືວ່າປະມວນຜົນຄຳສັ່ງທີ່ເຮົາຍົບເຂົ້າມານີ້ເນາະ ກໍທີ່ວ່າເອົາເຂົ້າມານີ້ ໂດຍຂ້ອຍຕັ້ງຕົວແປເປັນ QL ເນາະ QL ເທົ່າກັບ ຂ້ອຍໃຊ້ຄຳສັ່ງ SQL SQLI query ເນາະ ກໍຄືປະມວນຜົນຂອງຄຳສັ່ງດ້ານເທິງເນາະ. ໃນຄຳສັ່ງ SQL query ເນາະ ມັນຕ້ອງການຢູ່ສອງສ່ວນ ກໍຄື link ຕົວທີ່ get ໜ່ວຍ ເຮົາຕ້ອງການ insert ເຂົ້າໄປໃນຖານຂໍ້ມູນຕົວໃດ ຕາລາງຕົວໃດເນາະ ກໍຄື link ກໍຄືເຮົາຂຽນໄວ້ເທິງ ຕົວໃນສ່ວນຂອງ function get ໜ່ວຍເນາະ ກໍຄື link ຊື່ຂອງຕົວນີ້. ຕໍ່ມາແມ່ນໃຫ້ມັນເຮັດວຽກໃນຄຳສັ່ງຂອງ SQL ກໍຄືແຖວທັງໝົດ ທີ່ວ່າຂ້ອຍລວມເຂົ້າເປັນ SQL ຕັ້ງຊື່ໄວ້ນີ້ເນາະ ຈ້ຳຈຸດປຶບ. ຫຼັງຈາກນັ້ນເນາະ ຫຼັງຈາກມັນ insert ຂໍ້ມູນລົງຖານຂໍ້ມູນແລ້ວ ເຮົາຢາກໃຫ້ມັນກັບໄປໜ້າໃດ ເຮົາກໍໃສ່ຄຳວ່າ ສົມມຸດຂ້ອຍໃສ່ຄຳວ່າ header ເນາະ header ເນາະ ແລ້ວກໍ location location ໂຕຄວາມໝາຍຂອງຄຳວ່າ location ເນາະ ຫຼັງຈາກມັນເພີ່ມຂໍ້ມູນລົງແລ້ວ ໃຫ້ມັນ link ໄປເລີຍ ເຮົາຢາກໃຫ້ມັນ link ໄປໜ້າໃດ ກໍຄືໜ້າ ຂ້ອຍໃຫ້ມັນໄປໜ້າ form ເນາະ form ຄືເກົ່າ ໃຫ້ມັນໄປໜ້າ form ເມນູ. ໂອເຄ ຖ້າໃນສ່ວນນີ້ເນາະ ຖ້າໝູ່ເພື່ອນເຂົາໄດ້ຢາກກວດສອບວ່າ ມັນຜ່ານຫຼືບໍ່ຜ່ານ ກະສາມາດກວດສອບໄດ້ໂດຍໃຊ້ຄຳສັ່ງ if ເນາະ if ແລ້ວກະວົງເລັບປິດເປີດ ກໍຄື if ຖ້າວ່າເນາະ if ຕົວນີ້ມັນໃຫຍ່ກວ່າ ກໍຄືໃຫຍ່ກວ່າສູນ ແບບມີຂໍ້ມູນຫຍັງລົງໄປແລ້ວຫັ້ນນະ ກໍຄືມັນໃຫຍ່ກວ່າສູນ ກໍໃຫ້ມັນໄປເຮັດວຽກຄຳສັ່ງຕົວນີ້ເນາະ ກໍໃຫ້ມັນ location ມານີ້ ກໍຄືວິທີການກວດສອບເນາະ. ແຕ່ວ່າຖ້າວ່າມັນບໍ່ else ເນາະ ຖ້າວ່າມັນບໍ່ສຳເລັດເດ້ ໃຫ້ມັນເຮັດຫຍັງ? ໃຫ້ມັນ echo ຫຍັງອອກໄປ ບໍ່ວ່າເກີດຂໍ້ຜິດພາດແນວໃດແນວໜຶ່ງເນາະ ກໍຄືວ່າ error ແນວໃດແນວໜຶ່ງເນາະ ກໍແລ້ວແຕ່ເຮົາ. ຕົວນີ້ໃສ່ ກະໃນຂອງ PHP ມັນກໍມີຕົວໃນ function ຂອງ MySQL error ເນາະ. ຂ້ອຍລອງກ່ອນ ຂ້ອຍລອງ insert ຂ້ອຍໃສ່ນີ້ໄປວ່າໜ້າຫຼັກ icon ນີ້ icon home ໂຕທີ່ວ່າຊື່ຂອງ icon home ນີ້ເອົາມາແຕ່ໃສເນາະ? ເອົາມາຈາກ Bootstrap ນີ້ເນາະ ກໍຄືໃຫ້ມັນມີການ link ແບບວ່າຊື່ແບບໃຫ້ມັນພົວພັນກັນຫັ້ນແຫຼະ ກໍຄືໜ້າຫຼັກກໍຕ້ອງແມ່ນເປັນຮູບເຮືອນ ຫຼືວ່າຮູບ home ໜ້າ home ເນາະ ກໍຄື icon ຕົວນີ້ເນາະ ກໍກັອບຊື່ມັນນີ້ໄປເນາະ ຂ້ອຍເອົາຊື່ມັນນີ້ເຂົ້າໄປສະແດງຊື່ໆ ເອົາໄປໃນເພີ່ມເຂົ້າລົງໃນບ່ອນນີ້ ເອົາຊື່ມັນນີ້ ໂອເຄ. ຫຼັງຈາກນັ້ນເຮົາເພີ່ມຂໍ້ມູນລົງໄປ ຜ່ານບໍ່? ໂອເຄເນາະ ເຮົາມາເບິ່ງໃນ database ເຮົາວ່າມັນມີບໍ່? ໂອເຄເນາະ ຖືວ່າເຮົາເພີ່ມຂໍ້ມູນນີ້ຜ່ານເນາະ ມັນຈະມີເມນູນີ້ໜຶ່ງ ແລ້ວກະໜ້າທີ່ເປັນໜ້າຫຼັກ ແລ້ວກະມີຊື່ຂອງ icon ນີ້ເຂົ້າມາເນາະ. ເຮົາມາລອງເພີ່ມເຂົ້າອີກເປັນໜ້າຫຼັກແລ້ວ ໜ້າຫຍັງເກາະ ແນະນຳສິນຄ້າບໍ່ ປະມານນັ້ນເນາະ ແນະນຳສິນຄ້າ ແນະນຳສິນຄ້າ. ໂຕໃນ icon ແນະນຳສິນຄ້ານີ້ ເຮົາຈະເອົາ icon ຫຍັງ ກະແລ້ວແຕ່ເຮົາເລືອກ. ສົມມຸດຂ້ອຍເລືອກເອົາໂຕນີ້ເນາະ ມາເລີຍ ຢ່າງໄວ. ຖ້າໝູ່ເພື່ອນມີ icon ທີ່ວ່າເໝາະສົມກ່ຽວກັບຄຳເວົ້າໂຕນີ້ ກໍເອົາມາໃສ່ ຂ້ອຍເພີ່ມເຂົ້າໄປ. ຂ້ອຍໄດ້ສອງອັນແລ້ວເນາະ ຂ້ອຍກໍມາເບົາເບິ່ງວ່າ ນີ້ເນາະ ຈະເຫັນວ່າ ID ນີ້ມັນເພີ່ມຂຶ້ນໜຶ່ງ ແລ້ວກໍສອງໂລດເນາະ ID ມັນຈະບໍ່ຊ້ຳກັນເນາະ ເພາະມັນເປັນ Family Key ໂຕນີ້ກໍຄືກັນເນາະ. ໂອເຄ ເຮົາກໍສາມາດເພີ່ມລົງໄປໄດ້ ຖືວ່າເພີ່ມຂໍ້ມູນລົງໄປນີ້ໄດ້ເນາະ. ແລະກະຍັງໃນສ່ວນຂອງ ຈັກນາທີແລ້ວ ແລະກະຍັງໃນສ່ວນຂອງປະເພດຂອງສິນຄ້າເນາະ ເຮົາກໍສາມາດເພີ່ມຄືກັນ ໂດຍທີ່ວ່າເຮັດໜ້າຟອມແບບນີ້ຂຶ້ນມາເນາະ. ແລະກະບັດນີ້ຂ້ອຍຈະເອົາຂໍ້ມູນໂຕທີ່ວ່າເປັນ text ທີ່ວ່າເຮົາເພີ່ມເຂົ້າໄປຫັ້ນນະ ແລ້ວໄປສະແດງໃນບ່ອນຂອງສ່ວນຫົວຂອງເມນູໃນຂອງເວັບຫັ້ນເນາະ ໂດຍເຮົາຈະເອີ້ນມາຈາກຖານຂໍ້ມູນ ກໍຄືໃນສ່ວນຫົວຂອງເວັບນີ້ເນາະ ນີ້ນະ ໃນຫົວເວັບຂອງເວັບໂຕນີ້ ເຮົາຈະເອີ້ນມາຈາກ database ເຮົາບໍ່ຕ້ອງມາຂຽນແບບເປັນແນວນີ້ເລີຍນະ ກໍເຮົາສາມາດເຮັດໄດ້ ກໍຄືເຮົາເຂົ້າມາໃນໜ້າຂອງ index ແລ້ວມາໃນສ່ວນຂອງເມນູເນາະ ໃນນີ້ເຮົາຈະເຫັນຄຳວ່າໜ້າຫຼັກນີ້ ແທັກໂຕນີ້ຂ້ອຍລົບອອກເລີຍ ຂ້ອຍລົບອອກ ຈະໃຫ້ເຫຼືອຢູ່ສະເພາະໂຕໜ້າຫຼັກເນາະ ຈະເປັນຄາດຂອງ active ນີ້ກໍຂ້ອຍກໍລົບອອກ ນສ່ວນຂອງຕົວນີ້ ແທັກສະປັນຕົວນີ້ຂ້ອຍກໍລົບອອກ ມັນບໍ່ມີຄວາມໝາຍ. ແລ້ວກໍມີໂຕຄົ້ນຫາເນາະ ລິງດຣອບດາວ. ໂອເຄ ລິງດຣອບດາວນີ້ຂ້ອຍກໍລົບອອກໄປເລີຍ ມັນເຮັດ ມັນຫຼາຍ ມັນຮົກ. ໂອເຄ ຂ້ອຍລອງເຊບ ແລ້ວກໍພຣີວິວເບິ່ງວ່າມັນມີສ່ວນໃດແດ່ທີ່ວ່າຫາຍໄປ. ໂອເຄ ດຣອບດາວນີ້ຫາຍໄປແລ້ວເນາະ ໜ້າຫຼັກນີ້ກໍຍັງຄົງຢູ່ຄືເກົ່າ. ບັດນີ້ຂ້ອຍຈະເອີ້ນທີ່ວ່າຂໍ້ມູນທີ່ຂ້ອຍເພີ່ມລົງກີ້ນີ້ນະ ເຂົ້າມາສະແດງ. ຂ້ອຍຈະເຮັດແນວໃດ? ຈະເຮັດແນວໃດເນາະ? ຈະມີວິທີເຮັດແນວໃດ? ກໍຄື ເຮົາມາເບິ່ງນຳກັນໃນສ່ວນນີ້. ຂ້ອຍພິມເລີຍ ທຳອິດເນາະ ໃຫ້ໃສ່ຄຳວ່າລິງ ເພາະວ່າຂ້ອຍຈະເອີ້ນຂໍ້ມູນມາ ລິງໂຕຄຳວ່າເກຣດໜ່ວຍ. ຕົວນີ້ເນາະ ຂ້ອຍລືມອິນຄູດເຂົ້າມາເນາະ ຂໍໂທດເນາະ ຂ້ອຍຕ້ອງອິນຄູດອັນໂຕຄຳວ່າໄຟລ໌ອິນຄູດຕົວນີ້ເຂົ້າມາກ່ອນ. ທຸກເທື່ອເນາະ ທີ່ວ່າຈະໃຊ້ຄຳສັ່ງທີ່ວ່າເອີ້ນ ຫຼືວ່າຂໍ້ມູນມາຈາກດາຕາເບສ ກໍຕ້ອງເປັນຄຳວ່າອິນຄູດເຂົ້າມາກ່ອນເນາະ. ເຮົາຕ້ອງມີການຄອນເນັກຈາກດາຕາເບສກ່ອນເຂົ້າມາ ເຮົາຈຶ່ງສາມາດທີ່ຈະວ່າອິນຄູດເຂົ້າມາໄດ້. ໃນສ່ວນນີ້ເຮົາເອີ້ນໄຟລ໌ນີ້ເຂົ້າມາແລ້ວ. ຫຼັງຈາກນັ້ນເນາະ ໃຫ້ເຮົາປະກາດໃຊ້ຄຳວ່າລິງເກຣດໜ່ວຍ. ເກຣດໜ່ວຍແລ້ວ ໃຫ້ໃຊ້ຄຳວ່າ SQL ເນາະ ກຳນົດຕົວແປຂຶ້ນມາ SQL ກໍຄືເອີ້ນເຂົ້າມາເນາະ ກໍຄື select star from ອັນນີ້ພື້ນຖານຂອງ SQL ເນາະ ຄຳສັ່ງ SQL ກໍຄືເຮົາເອີ້ນຂອງຕາຕະລາງຂອງເມນູເຂົ້າມາ ປິດປຶບ ແລະ ໃນສ່ວນນີ້ເຮົາຈະໃຫ້ມັນ query ກໍຄື QL ເນາະ QL ເທົ່າກັບ ຂໍໂທດ MySQL MySQLi query ກໍຄືໃຫ້ມັນເຮັດຄຳສັ່ງຕົວ select ນີ້ແຫຼະເນາະ. ກໍຄືມັນຕ້ອງການສອງສ່ວນ ກໍຄືລິງຫັ້ນແຫຼະ ລິງ ແລ້ວກະຕົວໃດ SQL ໂອເຄ ໂອເຄ ໃນສ່ວນນີ້ ຫຼັງຈາກນັ້ນ ເຮົາຈະເອົາມາສະແດງແນວໃດ? ຫຼັງຈາກເຮົາ query ຕົວນີ້ມາແລ້ວ ກໍຄືໃຫ້ເຂົ້າໄປເບິ່ງວ່າໃນໜ້ານີ້ເນາະ ແທັກປິດມັນຢູ່ນີ້ ເຮົາຈະໃຊ້ໃນການວົນລູບເນາະ ເພາະວ່າຄຳສັ່ງທີ່ເຮົາເອົາເຂົ້າມານະ ມັນກໍມີຫຼາຍແຖວ ເພາະວ່າໄອ້ເມນູເຮົາມັນກໍມີຫຼາຍຫົວຂໍ້ເນາະ ບໍ່ວ່າຈະເປັນເມນູສ່ວນຕ່າງໆຂອງເມນູໂຮມ ບໍ່ ເມນູໂຮມ ແລ້ວກໍໜ້າກ່ຽວກັບ ແລ້ວກໍໜ້າຕ່າງໆ ໂດຍເຮົາຈະໃຊ້ຄຳສັ່ງທີ່ວ່າວົນລູບເນາະ ກໍຄືວົນລູບ while. ຂ້ອຍຂໍໃຊ້ while ເນາະ ຂ້ອຍຂໍໃຊ້ວົນລູບ while. ບາງເທື່ອກໍໃຜຈະໃຊ້ເປັນ for if ກໍໄດ້ເນາະ ຕົວນີ້ເນາະ. ຂ້ອຍຕັ້ງຊື່ຄຳວ່າ db ເທົ່າກັບ mysql mysqli ແລ້ວກໍໃນສ່ວນນີ້ຈະເປັນ fetch object ມັນມີສາມໂຕ ມີ fetch object fetch array ແລະ fetch access ກໍສາມາດໃຊ້ໄດ້ ແຕ່ວ່າການສົ່ງຄ່າ ມັນຈະສົ່ງຄ່າແບບທີ່ວ່າເປັນລັກສະນະຮູບແບບທີ່ຕ່າງກັນໜ້ອຍໜຶ່ງ ໃຫ້ໄປສຶກສາເບິ່ງເນາະໃນສ່ວນນີ້. ແຕ່ວ່າໃນຄລິບນີ້ຂ້ອຍຈະໃສ່ເປັນ SQLi fetch object ເນາະ ກໍຄືມັນຕ້ອງການໃນນີ້ເນາະ ໃນວົງນີ້ມັນຕ້ອງການທີ່ວ່າໂຕຂອງ query ເນາະ ກໍຄື Q ຫຍັງ QI ເນາະ ກໍຄື QI ຂອງໂຕເທິງນີ້ ນີ້ ຂໍໂທດ QI ຂອງໂຕນີ້ເນາະ ຄື QI ຂອງໂຕນີ້ ໃຫ້ມັນຄືກັນ ໃຫ້ມັນຕົງກັນ. ຫຼັງຈາກນັ້ນໃນການວົນລູບນີ້ ຂ້ອຍຈະຂຽນແທັກ PHP ປິດເປີດອອກທາງນອກນີ້ເນາະ ເພື່ອຂ້ອຍຢາກຂຽນໂຄດຂອງ HTML ໄວ້ທາງໃນ ແບບນີ້. ຂ້ອຍຂໍປິດຕົວນີ້ອອກ. ຖ້າຂ້ອຍຂຽນເລີຍມັນຈະບໍ່ຮູ້ວ່າຄຳສັ່ງນີ້ມັນເປັນຄຳສັ່ງຂອງຫຍັງ. ຂ້ອຍກໍກັອບເຂົ້າມາໄວ້ໃນແນວນີ້. ໂອເຄນີ້ ໂອເຄ ໜ້າຫຼັກນີ້ຂ້ອຍລົບອອກ. ຂ້ອຍຕ້ອງການເອົາຂໍ້ມູນຈາກດາຕາເບສຂ້ອຍມາສະແດງ. ຂ້ອຍເປີດແທັກຄຳວ່າ PHP .php ກໍຄືເອີ້ນມາກໍ echo ເນາະ echo ໂຕທີ່ຂ້ອຍປະກາດໄວ້ໃນ while ກໍຄືໂຕນີ້ເນາະ db ເອີ້ນໄປທີ່ເຕນເມນູ ໂຕເຕນເມນູນີ້ເອົາມາແຕ່ໃສ? ເຕນເມນູເອົາມາຈາກໃນຕາລາງເນາະ ກໍຄືເຕນເມນູນີ້ ກໍຕໍ່ມາກໍຈະເປັນເອີ້ນຈາກໄອຄອນ ເຕນເມນູ ແລະ ໃນຄາດສ່ວນນີ້ເນາະ ເຮົາໃຊ້ຄຳສັ່ງຂອງຄາດ Bootstrap ເຂົ້າມາ ເຮົາກໍຕ້ອງເອີ້ນຕົວໜັງສືທີ່ເຮົາເພີ່ມຈາກ Bootstrap ເຂົ້າມາ ກໍຕ້ອງໃສ່ເປັນ echo ຂອງ db ເອີ້ນວ່າເປັນໄອຄອນ ຈຸດ ໂອເຄ ຫຼັງຈາກເຮົາໄດ້ແບບນີ້ແລ້ວ ໃນສ່ວນ id ເນາະ ເຮົາຈະລິງມາໃສ່ຕົວນີ້ເນາະ ກໍຄື php ໃນສ່ວນຂອງ id ກໍຄື echo ກໍ db ຄືເກົ່າ ໝາເມນູ ກໍຄືໝາເມນູຂອງຕົວນີ້ ກໍຊື່ກໍໃຫ້ມັນ id ເນາະ id ເມນູ ຂໍໂທດ ໃນສ່ວນນີ້ເປັນ id ເມນູ ເຮົາມາລອງພຣີວິວເບິ່ງ ລອງພຣີວິວເບິ່ງໜ້າເວັບວ່າຈະເກີດຫຍັງຂຶ້ນບໍ່ ໂຫຼດບໍ່ ເນາະ ແຖວທີ 10 ແຖວທີ 41 ຂ້ອຍພິມຜິດໝ່ອງໃດ? ຄຳສັ່ງ while ຂ້ອຍກຳນົດຕົວແປ sqi flex object ຂ້ອຍກໍຂຽນຖືກຢູ່ເດ້ ມັນຜິດຕົວໃດ? Flex object flex object ຂ້ອຍລອງກວດເບິ່ງຄຳສັ່ງທາງເທິງກ່ອນເນາະ sqi select ຂຽນຖືກບໍ່ວະ? Select ມັນຕ້ອງຕົວ ct ນີ້ເນາະ ຂໍ້ມູນບໍ່ມາ ຂ້ອຍຂຽນຕົວນີ້ຜິດ ຄຳສັ່ງ select ຜິດ ມາລອງພຣີວິວເບິ່ງໃໝ່ ໂອເຄເນາະ ໄດ້ ໂອເຄເນາະ ສິນຄ້າແນະນຳ ກໍວິທີເພີ່ມກໍເພີ່ມເຂົ້າມາໃນນີ້ຄືເກົ່າເນາະ ເຮົາແນະນຳແລ້ວເຮົາມີຫຍັງກ່ຽວກັບ ສົມມຸດຂ້ອຍເພີ່ມຄຳວ່າກ່ຽວກັບເຂົ້າໄປ ກ່ຽວກັບ ແລ້ວຂ້ອຍເລືອກໄອຄອນເທົ່າຄຳວ່າກ່ຽວກັບ ສົມມຸດຂ້ອຍເລືອກຕົວນີ້ຊະ ໝູ່ເພື່ອນໄປເລືອກໃຫ້ມັນເໝາະສົມ ແລ້ວກໍຄຳວ່າກ່ຽວກັບ ຂ້ອຍເພີ່ມເຂົ້າໄປ ຂ້ອຍມາພຣີວິວເບິ່ງກ່ຽວກັບຂຶ້ນບໍ່ ນີ້ເນາະ ຈະມີຄຳວ່າກ່ຽວກັບຂຶ້ນມາຢູ່ໃນນີ້ ໂອເຄເນາະ ສຳລັບໃນ EP ນີ້ກະວິທີການ insert ເຂົ້າໃນຕາລາງ ແລ້ວກະການເອີ້ນເຂົ້າມາໃຊ້ໃນບ່ອນແທັກຫົວເວັບເນາະ ແລ້ວກະ EP ຕໍ່ໄປກະຊິມາແນະນຳກ່ຽວກັບໃນສ່ວນຂອງ backend ຂອງຜູ້ຄວບຄຸມໜ້າກວນລີ ຫຼືວ່າໜ້າຄວບຄຸມໜ້າເວັບຫັ້ນແຫຼະເນາະ ມາພົບກັນໃໝ່ໃນ EP ໜ້າເນາະ ກະເວົ້າຜິດພາດຕົວໃດກະຂໍໂທດນຳເນາະ ເພາະວ່າເຮົາກະກຳລັງສຶກສາກ່ຽວກັບຕົວນີ້ເນາະ ກະມີຄວາມຮູ້ມາແບ່ງປັນໝູ່ເພື່ອນສ່ຳນີ້ ກະພົບກັນໃໝ່ໃນ EP ໜ້າເນາະ ໂອເຄ.